ເລັກນ້ອຍ. ໄປຊື້ສົ້ມມາກິນໄປ. ສົ້ມຫຍັງ? ສົ້ມໝາກມ່ວງ. ເອົາ ຄັນບໍ່ມີມ່ວງເອົາຫຍັງ? ບໍ່ມີໝາກມ່ວງເອົາຫຍັງກໍໄດ້ ໄປ. ໃຫ້ກິນສົ້ມນີ້ນະ ໄວເດີ. ຫານອກນີ້ນະ ໄວເດ້. ເຮົາໄປເຈີປິດເຕີບິວເດ້ ເຮັດຈັ່ງໃດ? ມາແລ້ວວະ ມາໄວ ມາໄວ. ເອົາ ເອົາ ເອົາ. ເອົາ ແມ່ນຫຍັງ? ອ້າຍບອກໃຫ້ໄປຊື້ສົ້ມ ແມ່ນຫຍັງອັນນີ້? ຊື້ສົ້ມໝາກມ່ວງ. ເຈົ້າວ່າບໍ່ມີສົ້ມໝາກມ່ວງ ເອົາຫຍັງມາກໍໄດ້ເດ້ ເຮົາເອົານີ້ມາ. ເອົານີ້ມາ. ໂອ້ຍ ເດັກນ້ອຍນີ້ເຮັດກູແລ້ວ. ອ້າຍຢາກກິນສົ້ມ. ເອົ້າ ເຈົ້າວ່າຈັ່ງໃດລະ? ເຈົ້າວ່າ ຊື້ສົ້ມໝາກມ່ວງ ບໍ່ມີສົ້ມໝາກມ່ວງ ເອົາສົ້ມອີ່ຫຍັງກໍໄດ້. ເອົ້າ ເຈົ້າບໍ່ໄດ້ວ່າເອົາສົ້ມອີ່ຫຍັງກໍໄດ້ ເຈົ້າວ່າຖ້າບໍ່ມີສົ້ມໝາກມ່ວງເອົາຫຍັງກໍໄດ້. ບໍ່ແມ່ນ ອ້າຍຢາກກິນສົ້ມ ອ້າຍບອກໃຫ້ໄປຊື້ສົ້ມໝາກມ່ວງ. ເອົ້າ ແລ້ວເຈົ້າບໍ່ບອກລະອຽດເນາະ. ບໍ່ລະອຽດຈັ່ງໃດ? ອ້າຍຈະວ່າບໍ່ມີໝາກມ່ວງ ເອົາມາຫຍັງກໍໄດ້ ເອົາໝາກຂາມ ໝາກຕ້ອງ ມາຫຍັງກໍໄດ້ຫັ້ນນະ. ເຈົ້າເວົ້າແບບນີ້ນະ ບໍ່ຖືກ ຜິດກົດໝາຍ ເຈົ້າຕ້ອງເວົ້າແນວນີ້. ເຂົາບອກກຳຕາໄປຊື້ໝາກມ່ວງໃຫ້ອ້າຍແດ່. ບໍ່ມີສົ້ມໝາກມ່ວງ ເອົາສົ້ມຫຍັງມາກໍໄດ້ ເຈົ້າເວົ້າຈັ່ງຊີ້. ແຕ່ຄວາມໝາຍອັນດຽວກັນ ບໍ່ມີໝາກມ່ວງ ເອົາມາຫຍັງກໍໄດ້. ເຈົ້າຕ້ອງເວົ້າໃຫ້ຖືກແມ້ ເຈົ້າເວົ້າແນວ ເຈົ້າຕ້ອງເວົ້າໃຫ້ຖືກ. ເຈົ້າເວົ້າໃຫ້ຖືກແມ້ ເຈົ້າເວົ້າແນວໃດຕ້ອງເຮັດແນວນັ້ນ. ແມ່ນບໍ່ລະ? ຖືກລະເດ ອ້າຍຢາກກິນໝາກມ່ວງນະ ອ້າຍຢາກກິນໝາກມ່ວງນະ. ກົດໝາຍມັນຕັ້ງໃຫ້ເວົ້າ. ກົດໝາຍຫຍັງ ໄປກ່ຽວຫຍັງກົດໝາຍ? ເອົ້າ ເຈົ້າບໍ່ເວົ້າຜິດຕາມກົດໝາຍນະ ຕຳຫຼວດຈັບເຈົ້າເດ້. ເຈົ້າຕ້ອງເວົ້າໃຫ້ຖືກ. ເຮີ້ຍ ຂໍ້ຫາລະເວົ້ານີ້ ນີ້. ເອົາເງິນມາ ເອົາເງິນມາ ໃຫ້ຊິໄປຊື້ເອງນະ. ຊື້ນີ້ມາເລີຍ ຊິເອົາຫຼືບໍ່? ບໍ່ລະ ເອົານີ້ ມາ ມາ ມາ.